ໂອເຄ ສະບາຍດີທຸກຄົນເນາະ, ມື້ນີ້ກະມາເຊັກໝາຍເນາະ ແຖວບ້ານໜອງພະຍານີ້ເນາະ. ຂີ່ກາຍຫຼາຍມື້ລະ ສັງເກດເບິ່ງນ້ຳລົງຫຼາຍລະ. ມື້ນີ້ມີໂອກາດເລີກວຽກໄວເນາະ ເລີຍມາລອງເບິ່ງເນາະ. ນ້ຳມັນບໍ່ ລົງບັກຫຼາຍ. ຕອນນັ້ນນ້ຳຖ້ວມເລີຍ ຖ້ວມຂອບນີ້ເລີຍ. ດຽວມາເບິ່ງນຳກັນເນາະ ຊິມີຜົນງານບໍ່. ຜັກຕົບເຂົາຮື້ອອກແລ້ວເນາະ ເຫັນບໍ່ ແປນເລີຍ ເຫັນບໍ່ ຢູ່ຫັ້ນ. ຕອນນັ້ນຜັກຕົບເຕັມ ນ້ຳກະຫຼາຍ. ເຫຍື່ອທີ່ຂ້ອຍໃຊ້ຕຶກປາເນາະ ສ່ວນຫຼາຍຈະເປັນເຫຍື່ອນີ້ເນາະ ໜອນຢາງ. ສ່ວນຫຼາຍຈະໃຊ້ເປັນໜອນຢາງເນາະ ກົບບໍ່ຄ່ອຍໄດ້ໃຊ້ເນາະ. ໄປ ດຽວໄປເບິ່ງນຳກັນ ຊິຄ່ຳ ດຽວມັນຊິຄ່ຳກ່ອນເນາະ. ນະ ນ້ຳລົງບັກຫຼາຍ. ນີ້ເນາະ ປາຢາງ ໃສ່ເບັດ 2O ເນາະ ຂະໜາດຂອງເບັດ. ເນາະ ມີປານ້ອຍໄລ່ກັນຢູ່. ເລາະແຄມໆໃກ້ໆກ່ອນເນາະ ເທື່ອມີໂຕນອນຢູ່ໃກ້ໆນີ້ ມັນຈະມັກມີໂຕ. ມຸມນີ້ ບໍ່ໄດ້ຕີໂດດ ສາຍມັນແຫ້ງເນາະ. ຫຍັບເຂົ້າໄປໃນອີກ. ມັນມີມອງບໍ່ຈັກ. ປານ້ອຍຫຼາຍຂະໜາດຢູ່ນີ້. ນະ ປານ້ອຍແຕກບັກຫຼາຍ. ມັນຕ້ອງມີປາຄໍ່ຢູ່ນີ້. ເນາະ ເນາະ ເລີ່ມມີຄື້ນນຳມາ. ເດ້ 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 ເຮີ້ຍ ມັນນຳມາ ນຳມາ. ມຸມນີ້ກັດໂລດນີ້. ອຸ້ຍ ສາຍແຫ້ງ ມັນບໍ່ຢາກອອກ. ໄປ ຍ້າຍບ່ອນເນາະ. ປາກັດ ລາກໄປແລ້ວ. ໂອ້ຍ ຫຼຸດ ໂຕນ້ອຍ ເຫຍື່ອຂຶ້ນມາກັດເລີຍ. ໂຕນ້ອຍຫຼາຍຂະໜາດນີ້. ຍ່າງຂຶ້ນໄປເທິງ. ບ່ອນຂົວ. ບໍ່ລົ້ມຕິ? ຢາກມືດລະ. ເລາະຕາມແຄມ. ໄປພຸ້ນເນາະ ບ່ອນເປັນແປນພຸ້ນ. ມາແຖວນີ້ກ່ອນ. ມັນຊິຄ່ຳລະ ນີ້ຕຶກເນາະ. ມັນຢູ່ຟາກນັ້ນນະ ໜ້າຈະງາມ. ໂອ້ຍ ຂຶ້ນຕົ້ນໄມ້ເບິດ. ງຽບເນາະ ປາຂຶ້ນຫຼາຍຢູ່ ແຕ່ວ່າງຽບ. ເອົ້າ ເຫຍື່ອຕົກ ໂດດໃສ່ເລີຍ. ບໍ່ຮູ້ວ່າກັດບໍ່. ໂອ້ ບໍ່ກັດ ຕົກຖືກບ່ອນເລີຍກີ້. ມັນໜ້າຈະຕື່ນເນາະກີ້ນີ້. ຕີຖືກບ່ອນມັນຢູ່. ບໍ່ແມ່ນເຂົາເຈົ້າມາກວນນ້ຳແລ້ວບໍ່? ເຂົາຢູ່ຫັ້ນ. ກັດແລ້ວ. ເອົ້າ ຂາດອີກລະ. ອີບ້າເອີຍ ໄປອີກແລ້ວ. ໂອ້ຍ ອີ່ຫຍັງວະ. ຍັງຢູ່ນີ້ຢູ່. ຂາດເອງເດີບໍ່? ບ້າ ມັນຕິດປາບໍ່ວະ? ໂອ້ ມັນເກາະໄມ້ຢູ່ລຸ່ມ. ເອົ້າ ຍັງຕິດປາຢູ່ ຍັງມີປາ ນີ້ປາຕິດເສີຍ ແຕ່ວ່າເຫຍື່ອບໍ່ຢູ່. ໂອ້ຍ ສາຍມັນເປັນຫຍັງວະ ໂຕນີ້ ຂາດແມະ ມັນບໍ່ດີແລ້ວສາຍນີ້. ໂຕນີ້ເປັນ 0.6 ເນາະ ແຕ່ລະເທື່ອກໍບໍ່ຂາດນະ ມາມື້ນີ້ບໍ່ດີປານໃດ. ຂາດບໍ່ແມ່ນຂາດນິດໜ້ອຍ ຂາດບັກຍາວໆນີ້. ປາລົງຄໍເລີຍ. ເຕັມປາກ ເບັດເກືອບລົງຄໍ ໂຕນ້ອຍ. ໄປ ປ່ອຍມັນ ໄປລະ. ເປັນຫຍັງວະ? ມັນຄືຂາດ. ກັບກ່ອນ ມືດລະ ໄປເຊັກເບິ່ງສາຍກ່ອນ. ເປັນຫຍັງມັນຄືຂາດມື້ນີ້? ໃຊ້ງານມາບໍ່ດົນລະ ຫຼືວ່າເປັນນຳດົນລະວະ? ກັບແລ້ວເນາະ ໄວ້ເຈີກັນໃໝ່ຄລິບໜ້າ.